ມື້ວານນີ້ອ້າງໜໍ່ໄມ້ໝູ່ ໝູ່ວ່າເອົາມາຕົ້ມກິນວ່າຊັ້ນ ເອົາມາຕົ້ມຈ້ຳແຈ່ວກິນ ກ່ອນມັນຊິແກ່ນີ້ນາ. ພຸ້ນນະ ນີ້ກະ ຈະເບິ່ງດູຫັ້ນນະ ໜໍ່ມັນນະ ນີ້ ນີ້ເດ້ ນີ້ ມັນຈະສູງກວ່າຮອດຄົນແລ້ວ ຕ້ອງໄດ້ເບິ່ງຄັກໆ. ພຸ້ນນະ ຮູ້ໄໝ ມື້ວານນີ້ຍັງເຕ້ຍໆຢູ່ ຄືວ່າສ່ຳເຄິ່ງໜຶ່ງເນາະ ມື້ວານນີ້ ມື້ນີ້ພີ່ຊ່າງຜັດສູງລະ. ໂອ້ຍ ນີ້ອີກອະ ນະ ນີ້ ເກືອບບໍ່ເຫັນເດ້ຫັ້ນນະ ຕ້ອງໄດ້ເບິ່ງຄັກໆເດ້ຈັ່ງເຫັນ. ແໜງໜຶ່ງ ແມ່ນຍວງແມ່ນຍຽງນີ້ ໂອ້ຍ ຕົ້ມກັນມື້ນີ້ ຕົ້ມໜໍ່ໄມ້ກ່ອນ ຕົ້ມໜໍ່ໄມ້ກິນກັບແຈ່ວກະປິກ່ອນມື້ນີ້. ສົງໄສສາມສີ່ໜໍ່ ສາມສີ່ໜໍ່ບັກໃຫຍ່ນີ້ກໍຄືຊິເຫຼືອເຟືອແລ້ວແຫຼະ. ໂຕນີ້ຍັງ ອັນນີ້ຍັງຕ່ຳຢູ່ ເອົາໄວ້ກ່ອນກໍໄດ້ ສອງສາມມື້ເດ້ ສອງສາມມື້ນີ້ສັດຈວກໂລດໄດ໋ນີ້ນະ. ຍັງບັກຫຼາຍໆໜໍ່ນີ້ ສອງສາມມື້ນີ້ຮອດແອວພຸ້ນແຫຼະນີ້ ພຸ້ນນະ ເຕັມອາຍະຢູ່ນີ້. ນີ້ ຫຼີ່ຢູ່ທາງຫຼັງນີ້ອີກ. ມາ ປອກໜໍ່ໄມ້ໄດ້ບັດນີ້ ປອກໜໍ່ໄມ້ ປອກໄປນຳແລ້ວກໍຊິຈົ່ມໄປນຳ ເພາະວ່າບໍ່ໄດ້ຈົ່ມມາດົນເຕີບແລ້ວ ແລ້ວມີຄົນມາເວົ້າບໍ່ຄ່ອຍຖືກຫູ ກໍເລີຍຊິມາຈົ່ມ. ມີບໍ່ຫຼາຍດອກ ມີບໍ່ຫຼາຍດອກທີ່ມາເວົ້າບໍ່ເຂົ້າຫູ. ຄືມີຄອມເມັນອັນໜຶ່ງກໍວ່າ ເປັນຫຍັງເຈົ້າຄືບໍ່ປະໃຫ້ເອື້ອຍເຈົ້າຢູ່ເຮືອນເນາະ? ເປັນຫຍັງຄືບໍ່ປະໃຫ້ເອື້ອຍເຈົ້າຢູ່ເຮືອນ? ໜ້າຈະເປັນຕອນທີ່ເຮົາຂຶ້ນໄປ ມື້ທີ່ເຮົາເດີນທາງຈາກທ່າແຂກໄປວຽງຈັນນີ້ແຫຼະ. ກໍຢາກບອກວ່າ ເອື້ອຍຂ້ອຍຫັ້ນບໍ່ແມ່ນເດັກນ້ອຍ ບໍ່ແມ່ນແອນ້ອຍ ບໍ່ແມ່ນເດັກນ້ອຍອາຍຸ 5 ປີ ຊິມາໃຫ້ຂ້ອຍບອກລາວວ່າຢູ່ເຮືອນ ຫຼືວ່າໄປນຳຂ້ອຍ. ອັນນີ້ມັນສິດຂອງມະນຸດ ມັນສິດຂອງມະນຸດຂອງແຕ່ລະຄົນເນາະ ບໍ່ມີໃຜເປັນເຈົ້າຂອງຊີວິດໃຜ. ທຸກຄົນເປັນເຈົ້າຂອງຊີວິດໂຕເອງ ແລ້ວກະມີຄວາມຄິດເປັນຂອງໂຕເອງ ມີຄວາມຕ້ອງການ ມີຄວາມຢາກ ຫຼືບໍ່ຢາກ ເປັນຂອງໂຕເອງ. ແລ້ວຂ້ອຍກໍເປັນຜູ້ໜຶ່ງທີ່ຄິດວ່າບໍ່ໄດ້ເປັນເຈົ້າຂອງຊີວິດຂອງໃຜ. ແມ້ແຕ່ລູກຂ້ອຍ ຂ້ອຍກໍຍັງບໍ່ແມ່ນເຈົ້າຂອງຊີວິດເຂົາ. ຂ້ອຍແຄ່ໃຫ້ກຳເນີດເຂົາມາ ແລ້ວກະໃຫ້ຄວາມຄິດຄວາມເຫັນ ໃຫ້ຄວາມຮູ້ ໃຫ້ເຂົາໄດ້ຮ່ຳໄດ້ຮຽນ ໃຫ້ເຂົາໄດ້ມີອະນາຄົດ ມີອາຊີບທີ່ດີ ໃຫ້ເຂົາເປັນພົນລະເມືອງທີ່ດີ. ຂ້ອຍບໍ່ມີສິດຊິມາເຈົ້າກີ້ເຈົ້າການຊີວິດຂອງໃຜ ໂດຍສະເພາະຊີວິດຂອງເອື້ອຍຂ້ອຍ ເພາະວ່າເອື້ອຍຂ້ອຍບໍ່ແມ່ນເດັກນ້ອຍ. ຄັນລາວບໍ່ຢາກໄປນຳ ລາວກໍຢູ່ເຮືອນ ກະສິດຂອງລາວ. ຄັນລາວບໍ່ຢາກຢູ່ເຮືອນ ລາວຢາກໄປນຳ ກະສິດຂອງລາວ. ມະນຸດຫັ້ນນະ ມະນຸດແຕ່ລະຄົນຫັ້ນນະ ເປັນເຈົ້າຂອງຊີວິດຂອງໂຕເອງ. ຄົນອື່ນບໍ່ມີສິດທີ່ຈະມາເຈົ້າກີ້ເຈົ້າການ ທີ່ຈະມາສັ່ງວ່າຕ້ອງເຮັດແບບນີ້ ແບບນີ້ ແບບນີ້. ແລ້ວກະຕໍ່ມາກໍຄື ໃສ ເອື້ອຍເຈົ້າຢູ່ໃສ? ໂອ້ ເຈົ້າປະເອື້ອຍເຈົ້າໄປຈັ່ງຊັ້ນຫວາ? ເຈົ້າປະເອື້ອຍເຈົ້າໄວ້ແບບນັ້ນບໍ? ລາວເປັນໃຜ? ລາວເປັນແອນ້ອຍບໍ? ເອື້ອຍຂ້ອຍບໍ່ແມ່ນແອນ້ອຍ ໂອເຄ? ເອື້ອຍຂ້ອຍເປັນຜູ້ໃຫຍ່ແລ້ວ ລາວຢາກໄປໃສ ລາວຢາກຢູ່ໃສ ເລື່ອງຂອງລາວ ໂອເຄ? ຂ້ອຍບໍ່ມີສິດທີ່ຈະມາຫ້າມລາວ ຫຼືວ່າມາອອກຄຳສັ່ງຕໍ່ລາວ ເພາະວ່າຂ້ອຍບໍ່ແມ່ນເຈົ້າຂອງຊີວິດຂອງຜູ້ໃດ. ລາວຢາກຢູ່ໃສ ລາວຢາກໄປໃສ ນັ້ນມັນສິດຂອງລາວ ມັນສິດຂອງມະນຸດແຕ່ລະຄົນ. ເຈົ້າ ຄົນຜູ້ໜຶ່ງຫັ້ນນະ ມີສິດແຕ່ກັບຊີວິດຂອງໂຕເອງ. ເຈົ້າຊິໄປເຈົ້າກີ້ເຈົ້າການກັບຊີວິດຂອງຄົນອື່ນວ່າ ໂອ້ ຂ້ອຍຢາກໃຫ້ເຈົ້າເຮັດແບບນີ້ ເຈົ້າຕ້ອງເຮັດແບບນີ້ ມັນເປັນໄປບໍ່ໄດ້ ມັນບໍ່ຖືກຕ້ອງ ມັນບໍ່ແມ່ນແນວ ມັນຜິດຄຳວ່າມະນຸດ. ແລ້ວກະອີກ ຕໍ່ມາກໍຄືເລື່ອງຜົວຂ້ອຍເນາະ ວ່າ ເຈົ້າປະພຶດກັບຜົວເຈົ້າຄືລາວເປັນແອນ້ອຍນີ້ເນາະວ່າ. ໜຶ່ງເລີຍ ຜົວຂ້ອຍມີຄວາມສຸກ ແລະ ຜົວຂ້ອຍມັກທີ່ຂ້ອຍປະພຶດກັບລາວຄືລາວເປັນເດັກນ້ອຍ ທີ່ຂ້ອຍເທກແຄລາວ. ມັນເປັນຄວາມສຸກຂອງຂ້ອຍ ຂ້ອຍເຕັມໃຈເຮັດ ຂ້ອຍຢາກເຮັດ ມັນຖະໜັດຂອງໃຜຂອງມັນ. ຄົນເຮົາເກີດມາ ເຈົ້າມີຄວາມມັກຢາກເຮັດ ແລ້ວກະມີຄວາມຖະໜັດຂອງແຕ່ລະຄົນ. ຂ້ອຍບໍ່ຈຳເປັນຕ້ອງໄປບັງຄັບໃຫ້ຄົນອື່ນເຮັດໃນສິ່ງທີ່ຂ້ອຍຢາກໃຫ້ເຂົາເຮັດ. ຂ້ອຍຢາກເຮັດ ຂ້ອຍຈັ່ງເຮັດ. ຄືການເປີດກ້ອງ ຂ້ອຍຢາກເປີດກ້ອງ ຂ້ອຍຈັ່ງເປີດ. ຄັນລາວຢາກເປີດ ລາວກໍມາເປີດ ລາວບໍ່ຈຳເປັນຕ້ອງມາຖ້າໃຫ້ຂ້ອຍສັ່ງລາວ. ຄົນເຮົາຊິຢູ່ນຳກັນຫັ້ນນະ ມັນຕ້ອງມີຄວາມ ນັບຖື, ມັນຕ້ອງມີຄວາມໄວ້ວາງໃຈເຊິ່ງກັນແລະກັນ. ລາວໄວ້ວາງໃຈຂ້ອຍວ່າ ສິ່ງນີ້ເປັນສິ່ງທີ່ຂ້ອຍຢາກເຮັດ, ລາວກະບໍ່ມາຫ້າມຂ້ອຍ. ຂ້ອຍຢາກເປີດກ້ອງ ລາວກະປະໃຫ້ຂ້ອຍເປີດ, ບໍ່ແມ່ນລາວຊິມາຫ້າມບໍ່ໃຫ້ຂ້ອຍເປີດ. ຂ້ອຍບໍ່ແມ່ນແອນ້ອຍ, ຄັນຂ້ອຍບໍ່ຢາກເປີດ ຂ້ອຍກະບໍ່ເປີດ. ຄັນຂ້ອຍບໍ່ມີປັນຍາເປີດກ້ອງ ຂ້ອຍກະຈ້າງໃຫ້ເດັກນ້ອຍເຮັດວຽກຢູ່ຫັ້ນເປີດໃຫ້ຂ້ອຍໄດ້. ອັນນີ້ມັນບໍ່ແມ່ນເລື່ອງທີ່ຕ້ອງມາເຈົ້າກີ້ເຈົ້າການ ໃຫ້ຜູ້ນັ້ນຜູ້ນີ້ເຮັດໃຫ້ ຫຼືວ່າເຮັດແທນ. ຄັນຂ້ອຍບໍ່ຢາກເຮັດ ຄືວຽກນຳເຮືອນນຳຊານຄືກັນເນາະ, ຄັນຂ້ອຍບໍ່ຢາກເຮັດ ຂ້ອຍກະໄປຈ້າງຄົນອື່ນມາເຮັດແທນ ມາເຮັດໃຫ້ຂ້ອຍກະໄດ້. ຂ້ອຍບໍ່ຈຳເປັນຕ້ອງໄປບັງຄັບໃຫ້ສາມີຂ້ອຍມາເຮັດ. ລາວຖະໜັດໃຊ້ສະໝອງ, ລາວຖະໜັດຫາເງິນຫາຄຳ, ລາວຖະໜັດ ລາວຫາເງິນ, ລາວ make sure ວ່າ ລາວມີຄວາມຮັບຜິດຊອບແບບໃດເນາະ. ຂ້ອຍຢາກກິນຫຍັງ ຂ້ອຍກະໄດ້ກິນ, ຂ້ອຍຢາກໄປໃສ ຂ້ອຍກະໄດ້ໄປ, ຂ້ອຍຢາກເຮັດຫຍັງ ຂ້ອຍກະໄດ້ເຮັດ. ຄັນຂ້ອຍມີເຫຼືອເລັກໆນ້ອຍໆ ພໍຢິບຍື່ນໃຫ້ຄົນອື່ນ, ແບ່ງປັນໃຫ້ຄົນອື່ນ, ຂ້ອຍກະແບ່ງປັນໃຫ້ຄົນອື່ນ. ແລ້ວຂ້ອຍບໍ່ຈຳເປັນຕ້ອງບອກ ເວລາຜົວຂ້ອຍພັກຜ່ອນ ໃຫ້ລາວມາເຮັດວຽກໜັກ, ໃຫ້ລາວມາຍໍຫັ້ນຍໍນີ້ໃຫ້ຂ້ອຍ. ມັນບໍ່ແມ່ນເລື່ອງຈຳເປັນ. ຄັນແມ່ນຂ້ອຍຍົກບໍ່ໄດ້, ຂ້ອຍບໍ່ຢາກເຮັດ, ຂ້ອຍກະໄປຈ້າງຄົນອື່ນມາເຮັດ. ອັນນີ້ຂ້ອຍເປັນເຈົ້າຂອງຊີວິດຂອງຂ້ອຍເອງ. ຂ້ອຍຢາກເຮັດ ຂ້ອຍຈຶ່ງເຮັດ. ຄັນສິ່ງໃດທີ່ຂ້ອຍບໍ່ຢາກເຮັດ ຂ້ອຍກະໄປຈ້າງຄົນອື່ນມາເຮັດ. ແລະຊິມາໃຫ້ຂ້ອຍບັງຄັບໃຫ້ຜົວຂ້ອຍເຮັດໃນສິ່ງທີ່ລາວບໍ່ຊຳນານ ຫຼືວ່າໃນສິ່ງທີ່ລາວບໍ່ຢາກເຮັດ, ຂ້ອຍກະບໍ່ບັງຄັບ. ຂ້ອຍເປັນຄົນທີ່ ເຮົາຕ້ອງປະພຶດກັບຄົນອື່ນແບບເຮົາຢາກໃຫ້ຄົນອື່ນປະພຶດກັບເຮົາ. ຄັນເຮົາບໍ່ມັກຈູ້ຈີ້ຈຸກຈິກ, ບໍ່ຢາກໃຫ້ຄົນອື່ນມາຈູ້ຈີ້ຈຸກຈິກ, ບໍ່ຢາກໃຫ້ຄົນອື່ນມາໃຊ້ອຳນາດ, ບໍ່ຢາກໃຫ້ຄົນອື່ນມາເປັນເຈົ້າກີ້ເຈົ້າການກັບຊີວິດຂອງເຮົາຫັ້ນນະ, ແລ້ວເຮົາຊິໄປເຮັດກັບຄົນອື່ນຈັ່ງຊັ້ນຫວາ? ເຮົາຊິໄປເຈົ້າກີ້ເຈົ້າການກັບຄົນອື່ນ, ຊິໄປອອກຄຳສັ່ງ ໄປຂົ່ມເຫງໃຫ້ເຂົາເຮັດຫັ້ນເຮັດນີ້, ມັນກະບໍ່ແມ່ນເນາະ. ທີ່ແນ່ໆຄືມັນບໍ່ແມ່ນຂ້ອຍ ຊິໃຫ້ຂ້ອຍໄປເຈົ້າກີ້ເຈົ້າການກັບຊີວິດຄົນອື່ນຫັ້ນນະ, ອັນນັ້ນມັນບໍ່ແມ່ນຂ້ອຍ. ຂ້ອຍບໍ່ຮູ້ວ່າຄົນຜູ້ນັ້ນຫັ້ນນະ ທີ່ເຂົາຄິດໄດ້ສ່ຳນັ້ນຫັ້ນນະ ເຂົາເປັນຄົນປະເພດໃດເນາະ. ແຕ່ສຳລັບຂ້ອຍແລ້ວ ຂ້ອຍຈະບໍ່ເຮັດກັບຄົນອື່ນແບບທີ່ຂ້ອຍບໍ່ຢາກໃຫ້ຄົນອື່ນເຮັດນຳຂ້ອຍ. ຂ້ອຍບໍ່ມັກໃຫ້ຄົນອື່ນມາເຈົ້າກີ້ເຈົ້າການກັບຊີວິດຂອງຂ້ອຍ, ມາຂົ່ມເຫງຂ້ອຍ, ຂ້ອຍກະບໍ່ຂົ່ມເຫງຄົນອື່ນ. ປ້າ ຂະໜາດແໜງດຽວນີ້ກະຍັງຫຼາຍແລ້ວໄດ໋ນີ້ນະ. ມັນແບບ ມັນເຫັນແລ້ວມັນກະເບືອນຕາຫັ້ນນະວ່າ ເວົ້າອອກມາໄດ້ຈັ່ງໃດ. ປານວ່າເດັກນ້ອຍ, ບໍ່ໄດ້ແມ່ນແອນ້ອຍ, ບໍ່ມີໃຜເປັນແອນ້ອຍຈັກຄົນຢູ່ເນາະ. ໃຜກະເປັນຜູ້ໃຫຍ່ແລ້ວ, ເຕັມໃຈຢາກເຮັດຫຍັງກະເຮັດ, ບໍ່ມີໃຜເປັນເຈົ້າຂອງຊີວິດໃຜ. ມັນເບິດຍຸກເບິດສະໄໝ, ເບິດຍຸກເບິດສະໄໝຂີ້ຂ້າຫັ້ນນະ, ມັນບໍ່ແມ່ນໃຜຊິມາເປັນຂີ້ຂ້າໃຜ. ທຸກຄົນກະຕ້ອງມີຄວາມນັບຖືໃຫ້ກຽດເຊິ່ງກັນແລະກັນ, ມັນຈັ່ງຢູ່ນຳກັນໄດ້, ມັນຈັ່ງເປັນຄອບເປັນຄົວໄດ້. ບໍ່ແມ່ນເຈົ້າຊິບັງຄັບໃຫ້ເຂົາ ເຫັນວ່າເຂົາມັກເຈົ້າ, ເຫັນວ່າເຂົາຮັກເຈົ້າ, ເຫັນວ່າເຂົາຍອມເຈົ້າ ແລ້ວເຈົ້າຊິມາແບບຂົ່ມເຫງເຂົາ, ເຈົ້າຕ້ອງເຮັດຈັ່ງຊີ້, ເຈົ້າຕ້ອງໄປໝ່ອງນີ້, ເຈົ້າຕ້ອງເອົາອັນນີ້ມາໃຫ້ຂ້ອຍ, ເອົາອັນນັ້ນມາໃຫ້ຂ້ອຍ. ອັນນັ້ນສຳລັບຂ້ອຍແລ້ວ ຂ້ອຍບໍ່ແມ່ນຄົນຈັ່ງຊັ້ນ. ແລ້ວຄົນທີ່ຈະມາສ້າງຄອບສ້າງຄົວກັບຂ້ອຍ ກະບໍ່ແມ່ນຄົນຈັ່ງຊັ້ນອີກ. ຄັນເຈົ້າເປັນຄົນຈັ່ງຊັ້ນ ຂ້ອຍກະບໍ່ໃຫ້ເຈົ້າມາຫຍຸ້ງກ່ຽວກັບຂ້ອຍ, ຂ້ອຍກະບໍ່ໃຫ້ເຈົ້າມາເປັນສ່ວນໜຶ່ງຂອງຊີວິດຂ້ອຍ. ຂໍຈົ່ມສ່ຳນີ້ແຫຼະ. ມັນແບບ ບາງທີມັນກະຂີນຫູຂີນຕາຫັ້ນນະ ວ່າຄົນເຮົາຄິດໄດ້ຈັ່ງໃດ? ຄິດໄດ້ສ່ຳນັ້ນບໍ? ຄິດໄດ້ສ່ຳນະ, ຄິດກວ່ານີ້ບໍ່ໄດ້ແລ້ວ. ອີກຢ່າງໜຶ່ງເນາະ, ກ່ອນເຈົ້າຊິໄປເຈົ້າກີ້ເຈົ້າການກັບຊີວິດຂອງຄົນອື່ນຫັ້ນນະ, ຂ້ອຍຫວັງວ່າຊີວິດຂອງເຈົ້ານະ ມັນຈະສົມບູນແບບ. ຄັນຊີວິດໂຕເອງຍັງບໍ່ທັນສົມບູນແບບຫັ້ນນະ, ກະເອົາຫົວສະໝອງ ຫຼືວ່າເອົາເວລາ ເອົາອີ່ຫຍັງທີ່ມີຢູ່ໃນຫົວສະໝອງຫັ້ນນະ ໄປພັດທະນາໂຕເອງຊະດີກວ່າບໍ? ຫຶ? ຕົ້ມໜໍ່ໄມ້ນີ້ນະ ມີເຄັດລັບເດີ ຕົ້ມໜໍ່ໄມ້ນີ້. ທີ່ຈິງແລ້ວເປັນຄົນບໍ່ກິນແປ້ງນົວເນາະ, ແ ຕ່ໄດ້ເຄັດລັບມາຈາກຫຼານ ນາງຕົ້ມໜໍ່ໄມ້ແລ້ວນາງໃສ່ແປ້ງນົວໜ້ອຍໜຶ່ງ ໃສ່ແປ້ງນົວໜ້ອຍໜຶ່ງໃຫ້ມັນຈືດໄວ ແລ້ວກະໃສ່ເກືອປົກກະຕິ ຄືເຮົາຕົ້ມທຳມະດານີ້ແຫຼະ. ປາກົດວ່າແມ່ນຄວາມນາງອີ່ຫຼີໃດ໋ ຕົ້ມໜໍ່ໄມ້ແລ້ວເຮົາໃສ່ແປ້ງນົວໜ້ອຍໜຶ່ງ ແລ້ວກະໃສ່ເກືອ ທັງແບບອອກມາຫັ້ນນະ ທັງນົວທັງແຊບ ແບບຕົ້ມໜໍ່ໄມ້ຊື່ໆນີ້ນະພວກເຈົ້າ ແຊບ. ປອກແລ້ວລະກະຊິໃຫ້ເບິ່ງເນາະວ່າມັນ ໜໍ່ໄມ້ສີ່ໜໍ່ນີ້ ໜໍ່ໄມ້ສີ່ໜໍ່ນີ້ມັນໜ້ອຍມັນຫຼາຍປານໃດ ແລ້ວກະຊິໄປຕົ້ມນ້ຳ ໄປດັງໄຟຕົ້ມນ້ຳໄວ້ ກະຊິລອງຕຳແຈ່ວກະປິລອງເບິ່ງວ່າມັນຊິອອກມາໜ້າຕາແບບໃດ. ຜູ້ໃດເຫັນນຳຫຼືບໍ່ເຫັນນຳທີ່ຂ້ອຍເວົ້າມາຫັ້ນນະ ຄອມເມັນມາເບິ່ງດູ. ຂ້ອຍກະງົງ ງົງກັບມະນຸດປະເພດທີ່ຢາກຂົ່ມເຫງຄົນອື່ນນີ້ນະ ມະນຸດປະເພດທີ່ແບບໃຊ້ສິດໃຊ້ອຳນາດຂົ່ມເຫງຄົນອື່ນນີ້ນະ ໂດຍສະເພາະຄົນທີ່ອ່ອນແອກວ່າ. ຄັນລອງໄປຂົ່ມເຫງຄົນທີ່ເຂົາບໍ່ອ່ອນແອກວ່າເຈົ້າດູຫັ້ນນະ ເຂົາຊິຍອມໃຫ້ເຈົ້າຂົ່ມເຫງບໍ່? ເຂົາຊິຍອມໃຫ້ເຈົ້າ ເຈົ້າກີ້ເຈົ້າການກັບຊີວິດເຂົາບໍ່? ເຂົາຊິຍອມໃຫ້ເຈົ້າສັ່ງຫັ້ນສັ່ງນີ້ເຂົາໄດ້ບໍ່? ຄົນປະເພດນັ້ນຫັ້ນນະ ເຂົາຊິຂົ່ມເຫງໄດ້ແຕ່ຄົນທີ່ອ່ອນແອກວ່າເຂົາ. ນັ້ນຄືເຫຍື່ອຂອງເຂົາ ຄົນທີ່ອ່ອນແອກວ່າເຂົາ. ເຂົາກໍຈະໃຊ້ຄຳເວົ້າ ເວົ້າຫັ້ນເວົ້ານີ້ໃຫ້ເຈົ້າຮູ້ສຶກຜິດ ໃຫ້ເຈົ້າຕ້ອງຢູ່ໃນໂອວາດຂອງເຂົາ. ແຕ່ກັບບາງຄົນນະ ຄົນທີ່ເຂົາເຂັ້ມແຂງຫັ້ນນະ ເຈົ້າເຮັດຈັ່ງຊັ້ນກັບເຂົາບໍ່ໄດ້ດອກ. ຄົນເຮົາຫັ້ນນະ ກໍສົມຄວນໃຫ້ກຽດຊຶ່ງກັນແລະກັນ. ຄຳວ່າມະນຸດຫັ້ນນະ ມັນກໍຕ້ອງໃຫ້ກຽດຊຶ່ງກັນແລະກັນ. ທຸກຄົນກໍເທົ່າທຽມກັນ. ບໍ່ມີໃຜເປັນເຈົ້າຂອງຊີວິດໃຜເບິດ. ທຸກຄົນເປັນເຈົ້າຂອງຊີວິດໂຕເອງ. ບໍ່ແມ່ນວ່າເຈົ້າເຫັນຄົນອື່ນອ່ອນແອກວ່າ, ເຈົ້າເຫັນຄົນອື່ນສູ້ເຈົ້າບໍ່ໄດ້ ຫຼືວ່າຍອມເຈົ້າ, ເຈົ້າພັນແຮ່ງຊິຂົ່ມເຫງເຂົາ, ເຈົ້າພັນແຮ່ງໃຊ້ສິດໃຊ້ອຳນາດ, ໃຊ້ຄຳເວົ້າຂົ່ມຂູ່ເຂົາ, ຂົ່ມເຫງເຂົາ. ຂ້ອຍບໍ່ຮູ້ວ່າອັນນັ້ນເປັນນິໄສຂອງມະນຸດບໍ່? ຄັນໃຫ້ຈົ່ມນີ້ແຮ່ງຍາວໄດ໋ນີ້ນະ, ຈົ່ມສ່ຳນີ້ລະເດີ. ຊິຂ້ຽວປອກໜໍ່ໄມ້ ແລ້ວກໍຊິຂ້ຽວເປັນດັງໄຟຕົ້ມໜໍ່ໄມ້. ຄັນຜູ້ໃດລຳຄານ ບໍ່ຮູ້ວ່າຂ້ອຍເວົ້າເລື່ອງອີ່ຫຍັງ ກະບໍ່ຕ້ອງມານັ່ງຟັງເດີພວກເຈົ້າ, ມັນອາດຈະໄຮ້ສາລະ. ໂອເຄ ໂອ້ ຢ່າລືມຂອບໃຈອ້າຍໄມ້ເນາະ, ອ້າຍນົນຫັ້ນນະ, ຂອບໃຈເດີທີ່ສະໜັບສະໜູນຄ່າກາເຟ. ອ້າຍລາວຫັ້ນນະ ຕະຫຼອດໄດ້ໃຫ້ຄ່າກາເຟເຮົາກິນຫັ້ນນະ. ແຮ່ງດີລາວເຫັນເຮົາເດີນທາງໄປຫັ້ນມານີ້ຫັ້ນນະ, ລາວກໍຈະໃຫ້ເງິນກິນກາເຟ. ຂອບໃຈຫຼາຍໆເດີ. ແລ້ວກໍຂອບໃຈຜູ້ທີ່ເຂົ້າມາຕິດຕາມໃໝ່ເນາະ, ຜູ້ທີ່ເຂົ້າມາຕິດຕາມລ່າສຸດນີ້ ເຮັດໃຫ້ເຮົາຍອດຕິດຕາມເຮົາຮອດ 6000. ຂອບໃຈຫຼາຍໆເດີ. ແລ້ວກະມື້ນີ້ຫັ້ນອາດຈະບໍ່ມີສາລະອີ່ຫຍັງ, ມີແຕ່ມາຈົ່ມ. ແຕ່ວ່າຄັນແມ່ນຕົ້ມໜໍ່ໄມ້ແລ້ວຫັ້ນນະ, ຕົ້ມໜໍ່ໄມ້ແລ້ວລະບໍ່ເຂົ້ານອນກ່ອນຫັ້ນນະ, ຈະເອົາ ມີວິດີໂອໜຶ່ງຂອງຄົນລາວທີ່ລາວມີຊື່ສົ່ງກັບປະເທດລາວເນາະ. ລາວໄປແຈ້ງໂຕກັບໄອສ໌ ແລະ ລາວກໍຖືກເພິ່ນກັກໂຕຢູ່ຫັ້ນ. ແຕ່ໃນລະຫວ່າງທີ່ລາວຢູ່ໃນບ່ອນກັກໂຕຫັ້ນນະ, ລາວກໍໄປພໍ້ກັບໝູ່, ໄປພໍ້ໝູ່ຢູ່ໃນຫັ້ນທີ່ເຂົາແນະນຳຂໍ້ກົດໝາຍທີ່ແບບວ່າ ເຈົ້າຕ້ອງຟິວຟອມນີ້, ເຈົ້າຕ້ອງເຮັດແບບນີ້ແບບນີ້, ເຈົ້າຈັ່ງອາດຈະແບບມີສິດຢູ່ຕໍ່ໄດ້ຫັ້ນນະເນາະ. ຄິດວ່າວິດີໂອທີ່ຈະເອົາມາໃຫ້ພີ່ນ້ອງເບິ່ງນີ້ນະ, ພີ່ນ້ອງຫຼາຍໆຄົນກໍອາດຈະເຫັນແລ້ວແຫຼະ, ເພາະວ່າເຂົ້າໄປເບິ່ງວິວລາວຫັ້ນນະ, ວິວລາວກໍມີຄົນເບິ່ງຫຼາຍຫັ້ນນະ, ສະແດງວ່າມີພີ່ນ້ອງຫຼາຍໆຄົນກໍເຫັນວິດີໂອນີ້ແລ້ວເນາະ. ແຕ່ເພື່ອຜູ້ທີ່ຍັງບໍ່ທັນເຫັນຫັ້ນນະ ກະເຂົ້າໄປ ດຽວເຮົາຈະເອົາຊ່ອງຂອງລາວນະມາໂພສເນາະ ໃຫ້ເຂົ້າໄປຕິດຕາມ ລາວບໍ່ລົງວິດີໂອຫຼາຍດອກ, ແຕ່ວ່າວິດີໂອຂອງລາວທີ່ລາວລົງໄປຫັ້ນນະ ຈະມີປະໂຫຍດ, ເພາະວ່າລາວຈະເວົ້າກ່ຽວກັບຂໍ້ກົດໝາຍ, ຄືແບບລາວຈະໃຫ້ການແນະນຳ, ຄົນທີ່ຮູ້ກົດໝາຍແນະນຳລາວມາ ແລ້ວລາວເອົາມານຳໃຊ້ ແລ້ວມັນມີປະໂຫຍດ, ມັນໄດ້ຜົນຫັ້ນນະ, ລາວກໍບອກຕໍ່ຈັ່ງຊີ້ຫັ້ນນະ. ປອກໜໍ່ໄມ້ແລ້ວລະ ໄດ້ຫຼາຍໄດ້ໜ້ອຍປານໃດ ຕອນຊິເອົາໄປຕົ້ມ ໜຶ້ງຟືນໜຶ້ງໄຟ ລະຈະເອົາມາອ້າງອີກເທື່ອໜຶ່ງເດີ. ຂອບໃຈຫຼາຍໆ. ແລ້ວກໍຕໍ່ມາເນາະ ຊ່ອງນີ້ຫັ້ນນະ ເປັນຊ່ອງຂອງຂ້ອຍ ບໍ່ໄດ້ແມ່ນຊ່ອງຂອງຜົວຂ້ອຍ ຫຼືວ່າຊ່ອງຂອງເອື້ອຍຂ້ອຍ. ຄັນເຂົາບໍ່ບັງເອີນກາຍເຂົ້າມາໃນກ້ອງ ເຂົາກໍບໍ່ໄດ້ຢູ່ໃນກ້ອງ ເຂົາກໍບໍ່ໄດ້ຢູ່ໃນວິດີໂອ. ມັນເປັນຊ່ອງຂອງຂ້ອຍ ກ່ຽວກັບຂ້ອຍ ເຊິ່ງຂ້ອຍຢາກນຳສະເໜີຊີວິດຂອງຄົນລາວທີ່ກັບມາຢູ່ປະເທດລາວ ວ່າມີຄວາມເປັນຢູ່ຈັ່ງໃດ, ຕ້ອງຜ່ານຂັ້ນຕອນໃດ, ຕ້ອງໃຊ້ເອກະສານຫຍັງແດ່. ຂ້ອຍບໍ່ໄດ້ມານຳສະເໜີຊີວິດຄອບຄົວ. ມັນເປັນສິດຂອງຂ້ອຍເນາະ ວ່າຂ້ອຍຊິເອົາໃຜເຂົ້າກ້ອງນຳຂ້ອຍ. ເດ້ ໄດ້ບັກຫຼາຍໆເດ້ ເຫຼືອເຟືອນະ ສ່ຳນີ້ກໍດີ ຕົ້ມ ສ່ຳຊິຕົ້ມກິນຫັ້ນນະ. ກືອ ໃສ່ເກືອຈັກໜ້ອຍ ບໍ່ໜ້ອຍເດ້ ໃສ່ຫຼາຍເຕີບ ບໍ່ຄ່ອຍກິນໜຽວເກືອ. ອັນ ຕົ້ມຊື່ໆໄດ໋ ຕົ້ມກິນກັບແຈ່ວ ບໍ່ຕ້ອງຈັກ ຕົ້ມແບບໃຫຍ່ໆແບບນີ້ເລີຍ. ນີ້ ແລະອີກຢ່າງໜຶ່ງກະ ເຈົ້າຮູ້ຈັ່ງໃດ ເຈົ້າຮູ້ຈັ່ງໃດວ່າຜົວຂ້ອຍເຮັດຫຍັງແດ່ ຫຼືບໍ່ເຮັດແດ່? ເຈົ້າຄິດວ່າຂ້ອຍນຳສະເໜີຊີວິດຂ້ອຍ 24 ຊົ່ວໂມງບໍ? ແບບ variety show ບໍ? ແບບເປີດກ້ອງຕະຫຼອດຈັ່ງຊີ້ຫວາ? ຂ້ອຍກໍແຄ່ເອົາມານຳສະເໜີອີ່ຫຍັງທີ່ຂ້ອຍຄິດວ່າຈະມີປະໂຫຍດກັບຄົນອື່ນ ເລື່ອງຕໍ່ວີຊາ ເລື່ອງແລ່ນເອກະສານຫັ້ນນີ້ເນາະ ເລື່ອງຄ່າຢູ່ຄ່າກິນ ຄ່າເດີນທາງ ຖະໜົນຫົນທາງ ບ້ານເມືອງເປັນຈັ່ງໃດແລ້ວ ປານນີ້ຮອດໃສແລ້ວ ຈະເລີນສ່ຳໃດແລ້ວ. ຂ້ອຍບໍ່ໄດ້ມານຳສະເໜີອັນ ດຣາມາ ບໍ່ໄດ້ມານຳສະເໜີຊີວິດຄອບຄົວ. ແລ້ວຂ້ອຍກໍຄິດວ່າສາມີຂ້ອຍນະ ລາວມີຄວາມສຸກ ແລ້ວກະລາວກໍມັກທີ່ຂ້ອຍປະພຶດກັບລາວຄືລາວເປັນເດັກນ້ອຍ ທີ່ຂ້ອຍແພງລາວ ທີ່ຂ້ອຍເອົາໃຈລາວ. ຂ້ອຍຄິດວ່າສາມີຂ້ອຍຫັ້ນມັກແບບນັ້ນ ແລ້ວກໍມີຄວາມສຸກ. ຄັນລາວບໍ່ມັກ ລາວກໍຄືຊິບໍ່ຢູ່ເປັນຜົວຂ້ອຍເນາະ. ຄັນລາວບໍ່ມັກ ລາວກໍຄືຊິໄປຫາຄົນອື່ນ ໄປຢູ່ນຳຄົນອື່ນ ໄປເປັນຜົວຄົນອື່ນ ລາວຄືຊິບໍ່ມາເປັນຜົວຂ້ອຍ. ພໍດີກິນໄດ໋ນີ້ນະ. ຄັນຕົ້ມຫຼາຍກະກິນບໍ່ເບິດ. ນີ້ຂະໜາດເປັນຄົນທີ່ແບບມັກກິນໜໍ່ໄມ້ເດ້ນີ້. ອັນ ພະຍາຍາມເອົາອ່ອນໆແຫຼະໃດ໋ ເພາະວ່າມີດນີ້ ຄວາມຈິງມີດນີ້ບໍ່ເຂົ້າປານໃດ ຄືຊິອ່ອນຢູ່ດອກ ແບບຕັດງ່າຍໆຢູ່. ບັດໄປຕົ້ມແລ້ວກະຊິໃສ່ແປ້ງນົວໜ້ອຍໜຶ່ງ ໃຫ້ມັນຈືດໄວ. ເຄັດລັບເດີພວກເຈົ້າ ເຄັດລັບທີ່ຂ້ອຍຮຽນຮູ້ມາ ຕົ້ມໜໍ່ໄມ້ນີ້ໃສ່ແປ້ງນົວໜ້ອຍໜຶ່ງ ໃຫ້ມັນຈືດໄວ. ກັບຄັນແບບມັນຂົມຫັ້ນນະ ຄັນເຈົ້າບໍ່ມັກລົດຊາດຂົມຫັ້ນນະ ກະໃສ່ນ້ຳຕານໜ້ອຍໜຶ່ງ. ແຕ່ວ່າສ່ວນໂຕແລ້ວຂ້ອຍເປັນຄົນມັກກິນຂົມ ມັກກິນຂົມ ມັກກິນຫື່ນ ມັກແບບ ມັກຫຼິ້ນໄມ້ ມັກຫຼິ້ນໄມ້ນີ້ກະມັກ ເພາະວ່າມັນຂົມ. ຜັກອີ່ຫຍັງ ຜັກຫຍັງຂົມໆຫັ້ນນະ ເຂົາກິນກັບລາບປາຕອງຫັ້ນນະ ຜັກຫຍັງຄິດບໍ່ອອກ ນັ້ນກະມັກ. ອ່ະ ດັງໄຟກ່ອນບັດນີ້. ອັນ ເອົາມາເຮັດຟືນອອຍໄຟນີ້ນະ ບໍ່ໄດ້ອຶດລະໄມ້ແຖວນີ້ ຕັດລົງມາແລ້ວກະເຮັດຟືນອອຍໄຟ. ຄົນມັກກິນເຄັມ ໃສ່ເກືອຫຼາຍໆເລີຍໃຫ້ມັນເຄັມ ຍັງບໍ່ຕ້ອງຈ້ຳແຈ່ວຫຼາຍ. ເອົາອີກບໍ່? ເອົາອີກ ເອົາ ມັນຈະກາຍເປັນຕົ້ມໜໍ່ໄມ້ເຄັມ. ໂອເຄ ຕົ້ມປະໄວ້ນີ້ເລີຍ ບັດນີ້ໃຫ້ໄຟມັນເບິດເອງມັນ.